ສະບາຍດີ ມື້ນີ້ເຮົາຊິມາຕໍ່ນິທານ ໂອ້ 2 ທິດເລີຍເນາະ ບໍ່ໄດ້ຕໍ່ເນາະ ເອື້ອຍເນາະ ນິທານເລື່ອງສ່ຽວສະຫວາດ ຕອນທີ 14 ເດ້ ບາດນີ້ ແມ່ນບໍ່ເອື້ອຍ? ຕອນທີ 14 ໃສ່ຊື່ຕອນວ່າ ນາງປີສຸນາ ຈັ່ງໃດຈັ່ງໃສ່ຊື່ວ່ານາງປີສຸນາເນາະ ເຮົາມາຕິດຕາມຕໍ່ໄປເລີຍເນາະ. ຫຼັງຈາກທີ່ສ່ຽວສະຫວາດເລົ່າເລື່ອງກ່ຽວກັບເພັດຊະຄາດຂອງພະຍາຊິສັງຫານຄົນນະເນາະ ໄປເຈີແຕ່ລະປະຕູ ປະຕູນ້ອຍປະຕູກໍເລົ່ານິທານໃຫ້ຟັງເບິດວ່າບໍ່ໃຫ້ຂ້າຍາມກາງຄືນ. ໂຕນີ້ກໍຍັງມາຕົກຢູ່ໃນນີ້ຄືກັນ ພະຍາພາລານະສີ ເພິ່ນກໍຫຼັງຈາກຂຶ້ນຄອງເມືອງແລ້ວ ໂຕນີ້ແມ່ນນາຍປະຕູເລົ່າໃຫ້ເພັດຊະຄາດຟັງເນາະ ເພາະວ່າເອົາພາມໄປແລ້ວຊິເອົາໄປປະຫານຊີວິດເນາະ. ຫຼັງຈາກນັ້ນມັນຄ່ຳ ແຕ່ນາຍປະຕູຫັ້ນກໍເລີຍເລົ່ານິທານໃຫ້ຟັງວ່າບໍ່ຕ້ອງຂ້າຄົນກາງຄືນອີ່ຫຍັງຫັ້ນນາ. ນາຍປະຕູເລີຍເລົ່າໃຫ້ຟັງວ່າ ມັນມີແຕ່ສະໄໝກ່ອນຕົວະ ເພັດຊະຄາດເອີຍ ການຂ້າຄົນນີ້ກາງຄືນບໍ່ໃຫ້ຂ້າ ບໍ່ໃຫ້ເປີດປະຕູ ສຳລັບປະຕູເບື້ອງຂອງທິດຕາເວັນອອກເນາະ. ຕອນນີ້ໄປຮອດທິດຕາເວັນອອກເດ້ເນາະ ຕອນທີ 14 ນີ້ເນາະ ທິດອຸດອນວ່າຊັ້ນຊະ ເວົ້າເປັນສັບແຕ່ກ່ອນເພິ່ນ ເພິ່ນໄລ່ຈະເປັນແປດທິດເນາະ ປະຕູເມືອງເນາະ. ແລ້ວກະເພັດຊະຄາດກໍເລີຍວ່າ ນາງປີສຸນານີ້ເປັນສາວໃຊ້ຂອງພະລາຊາເນາະ. ແຕ່ລະມື້ນາງປີສຸນານີ້ກໍເປັນຄົນສັບສໍ່ວ່າຊັ້ນຊະ ເປັນຄົນສັບສໍ່ ຊອກເລື່ອງສັບສໍ່ ຢ້ານລື່ນ. ມື້ນັ້ນໄດ້ຂຶ້ນໄປຮັບໃຊ້ພະລາຊາ ພະລາຊາກໍເລີຍຖາມວ່າ ປີສຸນາ ມີຫຍັງທີ່ວ່າມຶງຮູ້ແດ່ຢູ່ໃນເມືອງນີ້? ຂໍອະນຸຍາດເນາະ ສັບມັນບໍ່ມ່ວນປານໃດ ມຶງກູ ແຕ່ຄາວສະໄໝກ່ອນເນາະ ມີຫຍັງຮູ້ແດ່? ແຕ່ວ່າປີສຸນາມັນກໍໄດ້ທ່າໂລດເດ້ ມັນຢາກໃສ່ຮ້າຍປ້າຍສີມະເຫສີ ມະເຫສີເອກຢູ່ແລ້ວເນາະ ແນວມັນເປັນສະໜົມວ່າຊັ້ນຊະ. ມັນກໍເລີຍເວົ້າວ່າ ຄັນຜູ້ຂ້າເວົ້າຄວາມຈິງນີ້ ຢ້ານພະຍາບໍ່ເຊື່ອ ຫຼືວ່າເວົ້າໄປແລ້ວກໍຊິແມ່ນໄດ້ຖືກໂທດ ຖືກຂ້າ ຖືກຕາຍວ່າຊັ້ນຊະ. ແຕ່ວ່າເປັນຄວາມຈິງເດ້ ທີ່ຂ້າພະເຈົ້າຈະເລົ່າສູ່ພະຍາຟັງ. ພະຍາກໍເລີຍວ່າ ເວົ້າໂລດ ເວົ້າອອກມາໂລດ ມຶງຮູ້ຫຍັງລະ ມຶງເວົ້າອອກມາຕາມຄວາມຈິງ ກູຈະໃຫ້ອະໄພເບິດທຸກສິ່ງທຸກຢ່າງ. ນາງປີສຸນາກໍວ່າ ມະເຫສີເອກນັ້ນແຫຼະ ລາວເປັນ ເວົ້າງ່າຍໆວ່າ ເປັນໂພງ ເປັນຜີເປັນໂພງເນາະ ກິນຄົນຫັ້ນນະ ຮຽນມົນດຳວ່າຊັ້ນຊະ ຮຽນວິຊາອາຄົມ ຮຽນມົນດຳ ເປັນຄົນຮຽນວິຊົມວິຊາເນາະ ຈັກມື້ໃດຊິຂ້າຜົວກິນຜົວ. ຄັນບໍ່ເຊື່ອພະຍາສັງເກດເບິ່ງເດີ ເວລານອນນຳກັນ ພະມະເຫສີນີ້ຈະມັກລູບເບິ່ງກົ້ນຂອງພະຍານີ້ນະ ເວລານອນແລ້ວມັກລູບເບິ່ງກົ້ນເບິ່ງນີ້ເດ້ເນາະ. ນາງປີສຸນາ ຫຼັງຈາກເວົ້າແລ້ວປັບ ມື້ຕໍ່ມາ ນາງປີສຸນາກໍໄດ້ມີໂອກາດເຂົ້າໄປຮັບໃຊ້ໃຫ້ພະມະເຫສີເອກ. ຄັນໄປຮັບໃຊ້ມະເຫສີເອກ ປີສຸນາກໍມີເລື່ອງເວົ້າອີກວ່າ ຂ້ານ້ອຍຊິເວົ້າໃຫ້ມະເຫສີເອກຟັງ ວ່າພະຍານັ້ນເປັນດາກໄດ໋ວ່າຊັ້ນ. ບໍ່ເຊື່ອເວລາຍາມນອນຫັ້ນ ໃຫ້ພະມະເຫສີເອກລູບເບິ່ງກົ້ນຂອງພະລາຊາເດີ. ຫຼັງຈາກນັ້ນກັບເມືອ ມື້ຕໍ່ມາພະລາຊາກໍເຂົ້າບັນທົມກັບພະມະເຫສີເອກ. ພໍເຂົ້າໄປບາດເດິກມາເນາະ ເວົ້າງ່າຍວ່ານອນນຳກັນເນາະ ພະມະເຫສີເອກກໍເລີຍຄິດສົງໄສວ່າພະຍານີ້ເປັນດາກແທ້ບໍ່ ກໍເລີຍລູບກ່ອນ ລູບໄປລູບມາ ພະລາຊາກໍຄິດພໍ້ຄຳນາງພິສຸນາບອກວ່າ ພະມະເຫສີນີ້ອາດຈະຮຽນກະຮຽນໂພງເນາະ ມີເວດມົນດຳ ມີອັນນີ້ເດ້ ເປັນຜີໂພງຜີກະວ່າຊັ້ນຊະເນາະ ກິນຄົນກິນ. ພະລາຊາຄິດໄດ້ປັບ ລຸກປຶບປັດຂຶ້ນ ກໍຖອດດາບອອກມາຟັນມະເຫສີເອກຕາຍ. ຈັ່ງຊັ້ນເນາະ ຫຼັງຈາກຂ້າຕາຍແລ້ວປັບ ຕໍ່ມາກໍໃຫ້ມ້ຽນຄາບອາບສົບພະມະເຫສີເອກ ເອົາໄປເຜົາວ່າຊັ້ນຊະ. ຫຼັງຈາກເຜົາມາແລ້ວລຽບຮ້ອຍມາແລ້ວ ຢູ່ຕໍ່ມາ ແລ້ວຈັ່ງຮູ້ວ່ານາງພິສຸນານີ້ເປັນຄົນສັບສໍ່ ຢ້ານລື່ນພະມະເຫສີເອກ ກໍເລີຍຕົວະວ່າຊັ້ນຊະ ໃຫ້ພະຍາຂ້າພະມະເຫສີ ຂ້າເມຍຕົວເອງ ເມຍກົກເມຍເຄົ້າວ່າຊັ້ນຊະເນາະ. ດັ່ງນັ້ນແລ້ວ ຈຶ່ງບໍ່ຄວນຂ້າຄົນໃນຕອນກາງຄືນ ເພັດຊະຄາດຈົ່ງກັບໄປເຖີດ. ນາຍປະຕູໄດ້ບອກເພັດຊະຄາດໄວ້ດັ່ງນີ້ເນາະ. ກໍຄືວ່າຍ້ອນຕໍ່ມາພະຍາກໍເສຍໃຈຈົນຕາຍເດ້ ເສຍໃຈຈົນຕາຍ ກິນແໜງໃຈຈົນຈ່ອຍໂຊໂຕລາ ສັ່ງຂ້ານາງພິສຸນາ ກໍຈັ່ງຕາຍເນາະ. ນັ້ນແຫຼະຄືເຮັດໃຫ້ວ່າ ການຊິຂ້າຄົນ ຕ້ອງໄດ້ຄົ້ນຄິດພິຈາລະນາຄັກໆ ຮູ້ແລ້ວຢ່າເນີ ເຫັນບໍ່ ເພິ່ນວ່າເນາະ. ມາຮອດໃນຕອນທີ 14 ກໍຈົບເນາະ ສະບັບສັງກະລີເລົ່າເດີພີ່ນ້ອງເດີ. ມີຫຍັງກໍຂໍອະໄພເດ້ ເພາະວ່າຢາກເລົ່າໃຫ້ເອື້ອຍລາວຟັງໃຫ້ມັນຄົບ 32 ຕອນເນາະ ເພາະວ່າໄດ້ບອກລາວແລ້ວເດ້ ໄດ້ສັນຍາກັບລາວເນາະ. ໂອເຄ ຂອບໃຈຫຼາຍໆ ຂໍໂທດຂໍອະໄພນຳຜູ້ເພິ່ນປ່ອງ ເພິ່ນຮຽນ ເພິ່ນຮູ້ຫຼາຍເນາະ. ອັນຜູ້ຂ້າແບບເອົາມາຕັດຕໍ່ຍໍກອນເຂົ້າມາໃສ່ກັນເນາະ ສະບັບແບບສັງກະລີ. ບາຍບາຍ ມື້ນີ້.